ແມ່ຕູ້ ຕຽງບໍ່ຫັກບໍ່? ບໍ່ຫັກ ຫຼາຍຄົນຢູ່ນັ່ງ ເຄີຍນັ່ງ. ຫັກຕອນນີ້ເຮືອນຕັ້ງແຕ່ຫັ້ນແຫຼະ. ບໍ່? ເຮັດຢູ່ເຮັດກິນແຄ່ນີ້ຕອນນີ້. ໂອ້ ມີຂະໜົມນຳເນາະ. ມີຂະໜົມນຳເນາະ. ຢ່າຟ້າວເດີ ບໍ່ໄປຈ່າຍ. ແກະມາເບິ່ງກ່ອນ ຫາມາເບິ່ງກ່ອນ. ອອກມາມີຫຍັງນຳແດ່? ໂອ້ ມີນົມນຳ. ໂອ້ ໂອ້ ມີນົມນີ້ ນົມແລກຕາຊອຍ ພີ່ນ້ອງເອີຍ ຂະໜົມ ຫຼາຍແນວ ເກືອ ບໍ່ມີຫຍັງແຫຼະ ບໍ່ມີຫຍັງຕອບແທນ ມີແຕ່ນ້ຳຈິດນ້ຳໃຈ ຂໍຄຳອວຍພອນນີ້ແຫຼະ ໃຫ້ຢູ່ດີມີແຮງຕະຫຼອດໄປເລື້ອຍໆເດີ ແມ່ຕູ້ຕາເອີຍ. ສາທຸເນາະ ສາທຸ ຕະຫຼອດເຖິງ ຕະຫຼອດເຖິງບ່າວແສນນີ້ແຫຼະ ເພື່ອຊິເປັນສະພານນີ້ກໍໄດ້. ຂໍໃຫ້ເຈົ້າຮັ່ງເຈົ້າມີ ໃຫ້ເຈົ້າລວຍໆເດີ ບ່າວແສນ. ໂດຍ ຂໍຂອບຄຸນ. ພີ່ນ້ອງເອີຍເນາະ ເປັນຮົ້ວເປັນແຄ ທາງແມ່ຕູ້ເພິ່ນກໍໄດ້ພັບໄດ້ມ້ວນໄວ້ແລ້ວເນາະ ຖືວ່າໃກ້ແລ້ວເດ້ນີ້ ພີ່ນ້ອງເອີຍ. ໂທ້ເນາະ ເອົາ ສະບາຍດີເດີແມ່ຕູ້ເດີ. ສະບາຍດີທາງແມ່ຕູ້ແກ້ວເນາະ ແລ້ວກະຫຼານຊາຍ. ຫຼານບໍ່ຄືລູກ? ຫຼານ ລູກມີເບິດແລ້ວລູກ. ແມ່ຕູ້ເຄີຍມີລູກຢູ່ບໍ່? ມີ ກໍເຂົ້າໄປຢູ່ໃຜຢູ່ມັນແລ້ວ. ສອງຄົນໜຶ່ງນະລູກ. ສອງຄົນບໍ່? ຊິໄດ້ບີບຕົວໃດ? ຕົວນີ້. ເອົາ ມີລູກສອງຄົນບໍ່? ຂໍອະນຸຍາດເດີ ລູກໜຶ່ງໄມ້ໃສ່ໃຫ້ ໃຫ້ໄປນະ. ໂອເຄ ເຂົາບີບເລີຍ. ບໍ່ເຫັນ. ແມ່ຕູ້ແກ້ວ ພີ່ນ້ອງເນາະ ຢູ່ກັບຫຼານສອງຄົນ. ໂດຍ. ທີ່ວ່າທາງພະອາຈານເຄີຍໄດ້ຊື້ດິນຊື້ດອນໃຫ້ເນາະ. ໂດຍ ໂດຍ. ຕອນນີ້ປັດຈຸບັນນີ້ກະເພິ່ນຢູ່ນີ້ແຫຼະ ພີ່ນ້ອງເອີຍເນາະ ອາໄສຢູ່ດິນທີ່ວ່າທາງພະອາຈານໄດ້ຊົດຊື້ໃຫ້ແຕ່ຕະກີ້ພຸ້ນແຫຼະເນາະ. ໂດຍ ໂດຍ. ນານເຕີບ. ແມ່ ໂອ້ຍ ອາໄສຢູ່ນີ້ແລ້ວ. ແມ່ ບໍ່ເປີດທ້ອງເລີຍ. ເພິ່ນຖ່າຍນະ ໂອ້ຍ ຍັງວ່າ ຟັງເພິ່ນເວົ້າ. ພີ່ນ້ອງເອີຍ ພະອາຈານເພິ່ນໃຫ້ແລ້ວ. ດີໃຈນຳເນາະ. ໂດຍ ໂດຍ. ມີໝ່ອງຢູ່ໝ່ອງເຊົາແລ້ວ ພໍໄດ້ ໄດ້ບ່ອນພັກບ່ອນເຊົາ ຍັງວ່າ. ແຕ່ກ່ອນກໍໄປນອນເຝົ້າອ້ອຍໃຫ້ເຂົາເຈົ້າບໍ່? ເພິ່ນຢູ່ລ້າໆ ໄດ້ ບໍ່ໄດ້ເຝົ້າໄດ໋ ໄປຂໍຢູ່ຊື່ໆໄດ໋. ຜູ້ພະເຈົ້າວ່າໄປເຝົ້າ ເຂົາຈ້າງເງິນຈ້າງຄຳບໍ່? ເຮົາບໍ່ມີໝ່ອງຢູ່ແລ້ວໄປຢູ່ຫັ້ນເນາະ. ບໍ່ມີບ່ອນຢູ່ແລ້ວໄປຢູ່. ກັບເຂົາກໍບໍ່ມີຄົນຢູ່ແດ່ ເຂົາກໍໃຫ້ຢູ່. ພໍໄດ້ອັນນັ້ນອັນນີ້ ເຂົາເບິ່ງໃຫ້ເຂົານະ ແບບນັ້ນ. ເຮົາກໍຈັ່ງໃດເຮົາກໍອາໄສຢູ່ຫັ້ນ ເຮົາກໍເບິ່ງໃຫ້ເພິ່ນນຳ. ອາໄສຢູ່ຫັ້ນ ເປັນແນວນັ້ນໄດ໋. ແມ່ນແລ້ວ ຜູ້ບໍ່ຮູ້ນະ ວ່າເຂົາຈ້າງ ເຂົາກໍບໍ່ໄດ້ຈ້າງ. ຄັນວ່າຍາມຕັດອ້ອຍເຮົາເຮັດແລ້ວເຂົາໄລ່ໃຫ້ນະ. ເປັນຈັ່ງໃດຂຶ້ນເຮືອນນ້ອງແຕມື້ເຊົ້ານີ້ ແຂກຄົນມາຫຼາຍບໍ່? ຫຼາຍຢູ່ ລາບລື່ນສົມຄວນຢູ່ໄດ໋. ໂອ້ ຂຶ້ນແຕ່ເຊົ້າ ແຫ່ພາມແຫ່ຫຍັງຢ່າງດີ. ແຕ່ວ່າ ບ່າວແອນນັ້ນກໍມາບໍ່ທັນດອກ. ເຮົາກໍມາບໍ່ທ່ວງບໍ່ທັນເນາະ. ໂດຍ. ກໍບໍ່ເປັນຫຍັງ ເຮັດຢູ່ ກໍໃຫ້ເພິ່ນຂຶ້ນກ່ອນ ເຮັດກ່ອນເລີຍ ເພາະວ່າເວລາເດ້ເນາະ ເພາະວ່າເວລາ ພີ່ນ້ອງ ຄືເຮົາກໍຜູ້ຢູ່ທາງອື່ນທາງໄກກໍມາບໍ່ທ່ວງບໍ່ທັນ. ມັນໄກບໍ່ຕິດອກ. ເພິ່ນຂຶ້ນເຮືອນ ເພິ່ນຂຶ້ນແຕ່ເຊົ້ານະ. ໂອ້ ເພິ່ນຂຶ້ນແຕ່ເຊົ້າໆພຸ້ນແຫຼະ. ໂອ້ຍ ແຫ່ພວກແຫ່ພາມຈົບເຈືອໄດ໋. ໂອ້ ເຊົ້ານີ້ແຫ່ຈົບເຈືອ. ນີ້ແຫຼະພີ່ນ້ອງ ໄກ່ຄອກໄກ່ຂັນມີເບິດຫັ້ນແຫຼະ. ເຮືອນຊານນ້ອງແຕ ພີ່ນ້ອງເອີຍເນາະ. ໂດຍ. ກະເມື່ອຂຶ້ນເຮືອນຂຶ້ນຊານໃໝ່ກະຮູ້ຂ່າວບໍ່ຄ່ອຍດີປານໃດເນາະ. ແມ່ນ. ໂອ້ຍ ໂອ້ຍ ເດັກນ້ອຍທຸກຄົນທີ່ອາລົມຮ້ອນ ປະປອກປະແປກກັນ. ບໍ່ວ່າເຖິງຂັ້ນນັ້ນ. ແຕ່ເມື່ອຄືນນີ້ພຸ້ນບໍ່ ແມ່ຕູ້ກະຍັງຢູ່ບໍ່ ຮູ້ຢູ່ບໍ່? ແຕ່ຄືນນີ້ພຸ້ນນະ ເຂົາອັນປະປອກປະແປກກັນນະ. ອໍ ເພິ່ນຜິດກັນແຕ່ເມື່ອຄືນນີ້ ແຕ່ວ່າຕອນນີ້ກະເລີ່ມຊິໄດ້ປັບ ເລີ່ມດີແລ້ວ ເລີ່ມ ອາການກໍເລີ່ມ ເລີ່ມດີຂຶ້ນແລ້ວວ່າຊັ້ນຊະເນາະ. ຄວາມຢາກຮ້າຍກໍເລີ່ມມາເບົາບາງລົງແລ້ວ ແມ່ນ ຫຼຸດຜ່ອນແລ້ວວ່າຊັ້ນຊະ. ອັນນັ້ນຄ່ອຍອັນນັ້ນລົງຫັ້ນແຫຼະ ເດັກນ້ອຍເນາະ. ໃນຄົນຄືວ່າເຂົາກໍບໍ່ຈັກ. ແຕ່ຜູ້ໃຫຍ່ເຮົານີ້ກໍ ໂອ້ຍ ແມ່ນເວົ້າດອກບ່າວແສນ ອົດສ່ຳໃດ. ແມ່ນລະວະ. ແມ່ນໆ ຈັ່ງເຖົ້າຈັ່ງໂອ້ນຳກັນໄດ໋ ຈັ່ງຕາຍພັດກັນໄດ໋. ຄວາມອົດໄດ໋ ຈັ່ງຢູ່ໄດ້ໂດນ. ມີ ມັນຕ້ອງໄດ້ຜ່ານເນາະ. ມັນມີຢູ່ແລ້ວ. ຕ້ອງໄດ້ຜ່ານຈຸດນັ້ນມາ ແຕ່ກະ ໂອ້ຍ ໃຫ້ ແຕ່ວ່າຜ່ານກໍຄືວ່າແຫຼະພີ່ນ້ອງ ກະ ຜ່ານພະເບິດຫັ້ນນະ. ຮ້ອຍແບບພັນປະການພຸ້ນແຫຼະ. ມີແຕ່ວ່າ ຊ່ຳນີ້ ປັບຄວາມເຂົ້າໃຈກັນ ໂດຍ ຄຸຍກັນເນາະ. ໂອ້ຍ ອັນນີ້ ກໍຄິດໃສ່ຕອນຮັກຕອນແພງກັນຫັ້ນແຫຼະເນາະ. ແມ່ນ ເຮັດຈັ່ງໃດຊະ ຄືໃຊ້ເວລາຮັກກັນຫັ້ນນະ ບໍ່ຕ້ອງຄິດຫຼາຍ. ອັນນີ້ຄືວ່າລະ ຍາມຄຽດຮ້າຍມັນຫຍັງມັນກໍ ໂອ້ຍ ຫ້າມໄປເບິດແລ້ວ ມັນຫຍັງກໍໄດ້ເນາະ. ແຕ່ວ່າກະ ເຮົາກະພະຍາຍາມຕັ້ງສະຕິໃຈເຢັນໆນັ້ນແຫຼະ. ຄ່ອຍປານນັ້ນເປັນໄປແລ້ວ ເຂົາກໍໄດ້ ຕັ້ງສະຕິໃຫ້ ມີຫຍັງກໍຄ່ອຍເວົ້າຄ່ອຍຄຸຍ ຄ່ອຍແກ້ໄຂບັນຫາ. ແມ່ນ ແມ່ນ. ບໍ່ໃຫ້ມັນຍືດຍະ ບໍ່ໃຫ້ອັນນັ້ນ ບານປາຍ ຄືວ່າແຫຼະ ພີ່ນ້ອງເອີຍເນາະ. ມັນກໍຄືແບບນີ້ແຫຼະເນາະ. ຜູກແຂນກໍຜູກແຂນຜູ້ດຽວນ້ອງແຕ ໃຫ້ນະພາຂວັນ. ແຮ່ງເປັນມື້ ແຮ່ງເປັນມື້ ມື້ມົງຄຸນ ມື້ດີ. ເອີ ມື້ນີ້ ມື້ຈົບມື້ງາມ ບັດ ຈົບມື້ງາມ ບັດເຈົ້າຂອງເຮືອນບັດ ໂອ້ຍ ແມ່ນ ພີ່ນ້ອງເອີຍເນາະ ແຕ່ວ່າ ຫຼາຍຄົນຢູ່ບໍ ເຖົ້າແກ່ໃນບ້ານກໍມີແຕ່ພີ່ນ້ອງເຂົາເບິດເນາະ ພີ່ນ້ອງແມ່ນະ. ເຂົາກໍບອກຢູ່ ເຫັນໄດ້ມັນບໍ່ເຊົາ ມັນໄຫ້ ມັນບໍ່ເຊົາ. ອັນນີ້ ໂອ້ຍ ເຮີ້ຍ ຕາຍເລີຍ ເກືອບເລີຍນີ້. ອໍ ເກືອບໃສ່ໜ້າຜາກເລີຍເດ້ນີ້. ໂອ້ຍ ໂອ້ ເປັນລົມມື້ນີ້ນະ. ໂອ້ຍ ຊ່ຳນີ້ ອັນນີ້. ໂອ້ ມື້ນັ້ນ ເກາະໄວ້ຢູ່ຫຳ ເກາະໄວ້ຢູ່ ເກາະໄວ້ຢູ່ ເກາະໄວ້ໄປ. ຖືກບໍ່? ບໍ່ຖືກດອກ. ພາຍຸເຂົ້າມາບາດດຽວ ພີ່ນ້ອງເອີຍເນາະ. ບໍ່ແຮງ. ເກາະໄວ້ຢູ່ຫາ ເກາະໄວ້ຢູ່ ເກາະໄວ້ລູກໄປ. ໂທ້ ມັນລົມນີ້ ເບິ່ງບ້ານເບິ່ງຄັບເບິດ ສັງກະສີ ຕຸ່ມ ລົມຫຼີກໄລ່. ເອົາຊະ ພີ່ນ້ອງເອີຍ ເບິດໃໝ່ລະ. ມື້ໃດຊະເພິ່ນຊິໄດ້ຍໍເສົາເຮືອນເສົາຊານໃຫ້? ບໍ່ມື້ອື່ນກໍມື້ຮື. ອໍ ປະມານນີ້ເນາະ. ໂດຍ ເທົ່ານີ້ແຫຼະ ເພິ່ນຍາກເດ້ ເພິ່ນເມຍລາວເສຍເນາະ. ລາວເອົາເງິນເອົາຫຍັງໄປເສຍ ເພິ່ນປັບໃໝບ້ານຫັ້ນນະ. ຕາຍຢູ່ບ້ານເຂົານະ. ໂອ້ ເພິ່ນຍັງເຄຍວຽກສ້າງຢູ່ພຸ້ນເນາະ. ໂດຍ ຢູ່ບ້ານລາວນີ້ນະ ບ້ານແຄມຂອງນີ້ນະ ບໍ່ຮູ້. ອໍ ມີແຕ່ວ່າລໍເບິ່ງຊ່າງກ່ອນເນາະ ເພິ່ນຊິມາມື້ໃດ ສະດວກມື້ໃດ. ແມ່ນ ມື້ນີ້ວ່າຊິມາ ເຫັນບໍ່ ບ່າວວຽງຈັ່ງມາ ມາແລ້ວກໍໂທມາຍາກເລີຍ ບໍ່ໄດ້ມາ ແລ້ວບ່າວວຽງລາວກໍເຮັດຢູ່ກິນແລ້ວລາວເມືອເດ້. ບ່າວວຽງລະເຮັດຫຼາຍພີ່ກ້ອຍ ບ່າວວຽງຜູ້ດຽວໄດ໋ມື້ນີ້. ເຮັດຫັ້ນເຮັດນີ້ ເຮັດຊ່ອຍເພິ່ນ. ເອົາ ພີ່ນ້ອງເອີຍ ເຮົາກໍດີໃຈນຳແມ່ຕູ້ເພິ່ນເນາະ. ໂດຍ ໂດຍ. ໄດ້ເຮັດໄດ້ສ້າງຂຶ້ນມື້ໃດກໍດີໃຈນຳ ພີ່ນ້ອງເອີຍ ຍິນດີນຳ. ແມ່ນ. ທີ່ວ່າມີຜູ້ໃຫຍ່ເພິ່ນໄດ້ເຮັດໄດ້ສ້າງໃຫ້. ໂດຍ ໂດຍ. ກໍດີໃຈນຳ. ໂອ້ຍ ກໍສາທຸ ບ່າວແສນເອີຍ ກໍຖືວ່າບຸນລົ້ນແຫຼະຂ້ອຍ. ເພິ່ນຊ່ອຍເພິ່ນເຫຼືອ ກໍພໍມີບ່ອນຢູ່ບ່ອນເຊົາຫັ້ນນະ. ມີບ່ອນຢູ່ທີ່ດີເນາະ. ພໍໄດ້ພາຫຼານຮອດ. ເຄື່ອງກໍແມ່ນເບິດບໍ່ນີ້ແມ່ຕູ້ ແມ່ນເບິດບໍ່? ບໍ່ຮູ້ໄດ໋. ເອົາ ເຄື່ອງນີ້ຍັງບໍ່ທັນຮູ້ບໍ່ວ່າເພິ່ນຊິເອົາໄວ້ເຮັດຫຍັງ? ຫຼືວ່າເພິ່ນຊິເອົາເຮັດແນວນີ້ກໍບໍ່ຈັກເດ້ ເຂົາເຈົ້າບໍ່ໄດ້ເວົ້າປັນຟັງ. ເບິ່ງກ່ອນເນາະ. ເພິ່ນບໍ່ໄດ້ເວົ້າປັນຟັງ ເວົ້າບໍ່ໄດ້ນະ. ເພິ່ນຊິເວົ້າກ່ອນກໍ ເບິ່ງກ່ອນເນາະ. ໂດຍ ໂດຍ. ພີ່ນ້ອງເອີຍ ເອົາ ກະຖືວ່າງານຂຶ້ນເຮືອນຂຶ້ນຊານໃໝ່ນ້ອງແຕກະຜ່ານໄປດ້ວຍດີ ພີ່ນ້ອງເອີຍ ມື້ນີ້ເນາະ. ຊຳລະຊັບສິນຮຽບຮ້ອຍແລ້ວ. ມີແຕ່ຢູ່ແຕ່ນອນແຫຼະບາດນີ້ ເຮືອນເພິ່ນກໍໄດ້ ມີແຕ່ຢູ່ແຕ່ນອນ ຢູ່ຊຸ່ມເຢັນລະບາດນີ້ເນາະ ຢູ່ດີມີແຮງແຫຼະ. ເພິ່ນຖາມກະແຈ ອັນນັ້ນແລ້ວ ກະແຈນັ້ນ ຫ້ອງນ້ຳບໍ່? ເພິ່ນຊົບໄວ້ໃນຫັ້ນ. ຫ້ອງນ້ຳນ້ອງແຕກະອົດໃຈລໍກ່ອນພີ່ນ້ອງເອີຍເນາະ ກຳລັງສັ່ງເສົາມາເມື່ອວານນີ້ ກຳລັງສັ່ງເຄື່ອງສັ່ງຂອງມາເມື່ອວານນີ້. ບໍ່ ຄ່ອຍຂຸດໄປກໍໄດ້. ຄ່ອຍເຮັດຄ່ອຍຫຍັງໄປເນາະ. ລາວບັດຄາ ນີ້ຜົວມັນກໍໄດ້ຄືກັນ ເພາະມັນວ່າຊິຂຸດຢູ່ເດ້. ເຮົາເຄີຍຂຸດຢູ່. ຂຸດຊ່ອຍການຊ່ອຍສ້າງເພິ່ນນັ້ນແຫຼະເນາະ. ອ້າວ ເຮັດແລ້ວໄວກໍ ຊ່ອຍສ້າງ ຊ່ອຍໄວແລ້ວໄວ. ເຮັດແລ້ວໄວເຮົາກໍໄດ້ໃຊ້ໄວເນາະ. ຊ່ອຍກັນ ຕ່າງເອົາເຫື່ອເທແຮງໃຫ້ກັນ. ເພາະວ່າເຮົາເຮັດ ເຮົາກໍເຮັດຂອງເຮົາເອງເນາະ. ອ້າວ ຂອງເຮົາເອງ. ກໍເສຍນັ້ນພຽງ. ໂດຍ. ດີກວ່າຢູ່ຊື່ໆ ເງິນກໍບໍ່ໄດ້ຫາ ເຂົ້າກໍບໍ່ໄດ້ຫາເນາະ. ເຮັດແນວໃດມັນຊິຈົບຊິງາມ. ໂດຍ. ແຮງເຕັມໂຕ ພີ່ນ້ອງເອີຍເນາະ. ໂດຍ ໂດຍ. ໄປ ຍ່າງໄປເຮືອນນ້ອງແຕກ່ອນຄາວໜຶ່ງແມ່ຕູ້ ໄປ ພີ່ນ້ອງເອີຍ. ໂຕ ເອົາ ຕຽງບໍ່ນີ້ກະ ຕຽງນັ່ງເພິ່ນຢູ່ນີ້ພີ່ນ້ອງເອີຍ. ຕຽງຂ້ອຍແລ້ວມັນຫັກເບິດ. ຫັກບໍ່ນີ້? ຫັກແລ້ວ. ຫັກຕອນເຮັດຢູ່ເຮັດກິນໃນນີ້ແຫຼະ. ນັ່ງໄດ້ບໍ່ນີ້ແມ່ຕູ້? ໄດ້ ໄດ້ຢູ່ໄດ໋ ຫຼາຍຄົນຢູ່ໄດ໋. ແມ່ຕູ້ຍັງບໍ່ທັນໄດ້ມີນ້ຳບໍ່? ບໍ່. ນ້ຳບາດານຍັງບໍ່ທັນໄດ້ມີບໍ່? ມີ ໄປຂໍໃຊ້ນຳນ້ອງແຕ. ໂອ້ ໃຊ້ນຳນ້ອງແຕ. ໂດຍ. ໃຊ້ຄັກແລ້ວບໍ່ບັດນີ້? ມັນກະເປັນຂີ້ດິນຄືເກົ່າຫັ້ນແຫຼ້ວ ແຕ່ຊ່ວງມັນໃສຢູ່ ໃສຢູ່ເນາະ. ມັນ ປ້າມັນນອນ ຄັນເຮົາຊິເຮັດຫຍັງກໍໄດ້ເດ້ ມັນຈະຂັດນະ. ທຳມະດາພີ່ນ້ອງເອີຍເນາະ. ໂທ້ ເນາະ ມາທາງນີ້ພີ່ນ້ອງເອີຍ. ໂທ້ ພາກັນຫຍັງເດ້ນະເນາະ ແກ້ງ່ວງບໍ່? ເປັນຕາແຊບແທ້. ສະບາຍດີເດີເນາະ ທາງສາວໄດພີ່ນ້ອງເອີຍເນາະ. ແລ້ວກໍບ່າວຈິດ ບ່າວສາລີ ບ່າວຄຳພີ່ນ້ອງເອີຍ. ບ່າວຕຽງກໍມາບໍ່ມື້ນີ້ເນາະ? ທິງປ້າ ເອົາມາລູກ. ປ່ຽນເລີຍ. ຮະ? ປ່ຽນໜ້າແລ້ວ ແຕ່ຊົງເສື້ອບໍ່ປ່ຽນ. ພໍດີລຸງເພິ່ນມາວຽກນຳມື້ນີ້ ພີ່ນ້ອງເອີຍເນາະ ມານຳກັນ. ມາເຮັດວຽກຢູ່ໃສນະ? ມາຊື້ເຄື່ອງ ມາຊື້ເຄື່ອງ. ມາຊື້ເຄື່ອງມາເລີຍ. ມານຳກັນ ພາເພິ່ນມາເບິ່ງເຄື່ອງຫັ້ນນະ ມານຳກັນເລີຍ. ມີສົມເນາະ. ເຄື່ອງ ເຄື່ອງເຮືອນ. ອໍ ວ່າຊື້ເສື້ອຜ້າລາວ ໂອ້ ເສື້ອ ຄົນລະເຄື່ອງ. ໂດຍ ໄປຊະພີ່ນ້ອງເອີຍ. ນ້ອງແຕເປັນຈັ່ງໃດນ້ອງແຕ? ນອນນະບໍ່? ນອນເຮືອນໃໝ່ໂດຍເປັນສະໝ້ອຍເລີຍເນາະ. ເພິ່ນ ໂທ້ ເຮືອນໃໝ່ຕ້ອງຂຶ້ນແຕ່ຫົວແລງ. ຈັກຄືບໍ່ໃຫ້ມັນ ປາຈິດ ກະທິງຫັ້ນນະ ມັນຊົນຫັ້ນ ໃຫ້ແດ່ບ່າວຄຳເອີຍ. ຍໍເຄື່ອງຂອງຊ່ອຍນີ້. ໄປຍໍເຄື່ອງໄວ້. ຍໍຫຍັງ? ອັນເອົາ ບໍ່ມີລໍ້ເນາະ ຕົວນີ້ເນາະ. ລູກຫຼານຊິເຈົ້າເອງແຫຼະ ຂ້ອຍບໍ່ຢາກເວົ້າ ຂ້ອຍບໍ່ເວົ້າ. ຫາເມົາ ຫາເມົາ ແຖວນັ້ນແຫຼະ. ເອົາຂຶ້ນຢູ່. ເອົາເຄື່ອງໃຫ້ໃຜ? ຮະ? ເອົາເຄື່ອງໃຫ້ໃຜ? ໃຫ້ເຈົ້າຫັ້ນແລ້ວ. ແມ່ມ່ວງກໍບໍ່ຍອມຖິ້ມມາເຄື່ອງ. ເຫັນຕໍ່ອີກບໍ່? ເອົາໄວ້ເຫັນຕໍ່ຈັກດອກກໍດີ. ປ້າ ປ້າໄວ້ ຫາເມົາ ຫາເມົາຊິດີ. ແມ່ນເພິ່ນເອົາໃຫ້ບໍ່ລະລູກ? ແມ່ນຢູ່ ແມ່ນຢູ່ເນາະ ໄປ ຄືແບກເອົາກອດໂລດນີ້. ໂອ້ຍ ລູກເອີຍ. ຫາເມົາເດີ. ໂອເຄ ເບິດແລ້ວ ເບິດແລ້ວ ອັນນີ້ກໍໄດ້. ແມ່ນບໍ່ນີ້? ແມ່ນໆ ແມ່ນ. ຫິ້ວເອົາລູກ. ໄປຫິ້ວເອົາ ຫິ້ວເອົາ. ເອົາບໍ່ ແຕກ ໃຫ້ບໍ່ຫຳ? ຖືເອົາໃຫ້ເຮົາແດ່ ໝາກມ່ວງຫັ້ນລະ. ໂອ້ ຍັງຊິໄປແຫ່ນຕໍ່ຢູ່ບໍ່ຫະ? ແຫ່ນຫັ້ນແລ້ວ. ຊິໄປແຫ່ນຕໍ່ຢູ່ເນາະ. ແລ້ວ ໃຫ້ມັນເກັບມີໄປໂຕະ. ປາຕົວວີກໍມີຍຳໆຢ່າງດີເນາະ. ໄປພີ່ນ້ອງເອີຍ. ຮະ ກັບແລ້ວ. ຂອບໃຈຫຼາຍໆເດີ. ໂດຍ ເດີນທາງປອດໄພເດີ. ສະບາຍດີ. ອີເຂົ້າຈີ່ນຳ. ມິດ ມີໄປສັ່ງກໍຈັ່ງມີເທົ່ານັ້ນ ດີໃຈ. ພີ່ນ້ອງເອີຍ ໄດ້ເຂົ້າໄດ້ມີມາມ່າ ປາກະປ໋ອງ. ດີໃຈເດ້ເນາະ ຄົບເບິດ. ປາກະປ໋ອງກໍມີ ນົມກໍມີ. ເອົາມາເບິ່ງຢູ່ນະແມ່ຕູ້. ນະ. ເອົາມາເບິ່ງດູຫາ ແກະອອກມາເບິ່ງດູ. ເດ້ ຫຼານເພິ່ນແຮ່ງຢາກຍາດ ມືຂວ້ຳເດ້ລູກ. ມັນບໍ່ຫັກບໍ່ແມ່ຕູ້? ຕຽງບໍ່ຫັກບໍ່? ບໍ່ຫັກ ຫຼາຍຄົນຢູ່ນັ່ງ ເຄີຍນັ່ງ. ຫັກຕອນເຮັດເຮືອນຕັ້ງແຕ່ຫັ້ນແຫຼະ. ບໍ່? ເຮັດຢູ່ເຮັດກິນແຄ່ນີ້ຕອນນັ້ນ. ໂອ້ ມີຂະໜົມນຳເນາະ. ມີຂະໜົມນຳເນາະ. ຢ່າຟ້າວເດີ ບໍ່ໄປຈ່າຍ. ແກະອອກມາເບິ່ງກ່ອນ ຫາມາເບິ່ງກ່ອນ. ອອກມາມີຫຍັງນຳແດ່? ໂອ້ ມີນົມນຳ. ໂອ້ ມີນົມນີ້ ນົມແລກຕາຊອຍ ພີ່ນ້ອງ ຂະໜົມ. ຫຼາຍແນວ. ເກືອ. ໂອ້ຍ ນີ້ໄດ້ກິນແລ້ວ. ຊອດແມັກກີ້ເນາະ ອັນນັ້ນແມັກກີ້. ມັກຈ້ຳເຂົ້າ. ຈ້ຳກັບເຂົ້າກໍໄດ້. ແມ່ນຫຍັງນີ້? ມີລົດດີ. ກິນບໍ່ໄດ້ອັນນັ້ນ ກິນສຸກ. ຕ້ອງໃສ່ກັບເຂົ້າ ໃສ່ປຸງກັບເຂົ້ານີ້ເດ້ ປຸງອາຫານນີ້ເດ້. ແມ່ນ. ໃສ່ຜັກໃສ່ແກງໃສ່ຫຍັງກໍໄດ້ ແຕ່ໄດ້ເບິດ. ເພິ່ນບໍ່ໄດ້ໃຫ້ກິນດິບໄດ໋. ໂອ້ ທະລາຍລ້າງຖ້ວຍ. ອະໄລ ມີຄົບເບິດເລີຍ. ຄົບເບິດເນາະ. ປາໂຕ ແນວຢູ່ແນວກິນ ເປັນມາມ່າ ປາກະປ໋ອງເນາະ ເຄື່ອງຄົວ ໝາກເຜັດບັກມາດກໍມີ. ຄົບເບິດເລີຍ. ມີ ຊິມາແກະເຮັດຫຍັງ? ຢາກແກະ ຢາກກິນແຫຼະ. ບໍ່ ແພງແມ່ນແນ່. ຢາກບໍ່? ກິນໄດ້ກິນອາຫານແລ້ວມື້ນີ້ຫັ້ນ. ເອົາໄວ້ກິນຍາມບໍ່ມີເນາະ. ອັນນີ້ເພິ່ນບໍ່ໄດ້ໃຫ້ກິນ ອັນນີ້ເພິ່ນໃຫ້ໃສ່ແກງເດີ. ໃສ່ແກງ. ຮູ້ແລ້ວບໍ່? ໃຫ້ຮູ້ກ່ອນ. ເອົາໄວ້ໃສ່ແກງໃສ່ຜັດເນາະ. ໂດຍ ໂດຍ. ເປັນຫຍັງເອີຍ? ໂອ້ຍ ເນາະ ທາງແມ່ຍາຍຕາເດີເນາະ. ໂດຍ ໂດຍ. ແມ່ຍາຍຕາທີ່ວ່າໄດ້ຝາກເງິນຝາກຄຳມາ ຊື້ເຂົ້າຊື້ນ້ຳມາໃຫ້ແມ່ຕູ້ແກ້ວ ພີ່ນ້ອງເອີຍ ຖືວ່າແມ່ຕູ້ທີ່ວ່າຢູ່ໃກ້ເຮືອນນ້ອງແຕນະວ່າຊັ້ນ. ໂດຍ. ພີ່ນ້ອງເອີຍ. ເອົາເດີ ຂໍຂອບຄຸນຫຼາຍໆເດີ ແມ່ຕູ້ຕາເອີຍ ທີ່ຝາກເງິນຊື້ເຂົ້າໃຫ້ຜູ້ຂ້າ ແລ້ວກໍມີນົມ ມີປ໋ອງປາ ໂອ້ຍ ຄົບເບິດເລີຍ ມີເຂົ້າຕົ້ມ ຂະໜົມ ແປ້ງນົວ ນ້ຳຕານ ນ້ຳຕານ ນ້ຳຊອດ ນ້ຳແຊກ ກໍຂໍຂອບຄຸນເດີ. ຂໍໃຫ້ແມ່ຕານັ້ນ ຈົ່ງມີສຸກ ເຖົ້າເຕີບແລ້ວບໍ? ແມ່ຍາຍຕາກະ ກະ ຜູ້ເພິ່ນກະຈັກຊິວ່າແນວໃດພີ່ນ້ອງ. ຈັ່ງວ່າເນາະ ຮ້ອງນີ້ນະ ຖືກຢູ່ຕິເນາະ. ແມ່ຍາຍຕາກໍໄດ້ເນາະ. ຮ້ອງແມ່ຍາຍເນາະ. ໂດຍ. ແມ່ຍາຍຕາເອີຍ ຂໍໃຫ້ທ່ານຈົ່ງມີສຸຂະພາບເຂັ້ມແຂງແຂງແຮງເດີ ທີ່ຊ່ອຍເຫຼືອອຸ້ມຊູຜູ້ຂ້າ. ຂໍໃຫ້ເຈົ້າໝັ້ນ ຂໍໃຫ້ເຈົ້າຍືນ. ຂໍໃຫ້ເຈົ້າຢູ່ດີ ສຸຂະພາບແຂງແຮງ ໃຫ້ໝັ້ນຍືນ ໝັ້ນຍືນເດີ. ບໍ່ມີຫຍັງແຫຼະ ບໍ່ມີຫຍັງຕອບແທນ ມີແຕ່ນ້ຳຈິດນ້ຳໃຈ ຂໍຄຳອວຍພອນນີ້ແຫຼະ ໃຫ້ຢູ່ດີມີແຮງຕະຫຼອດໄປເລື້ອຍໆເດີ ແມ່ຕູ້ຕາເອີຍ. ສາທຸເນາະ ສາທຸ. ຕະຫຼອດເຖິງບ່າວແສນນີ້ແຫຼະ ເພື່ອຊິເປັນສະພານນີ້ກໍໄດ້. ຂໍໃຫ້ເຈົ້າຮັ່ງເຈົ້າມີ ໃຫ້ເຈົ້າລວຍໆເດີ ບ່າວແສນ. ໂດຍ ຂໍຂອບບຸນຂອບຄຸນຫຼາຍ ໆ. ໂດຍ ໂດຍ. ຂໍຂອບບຸນຂອບຄຸນດ້ວຍໃຈນີ້ແຫຼະ. ໄດ້ຢູ່ໄດ້ກິນ ສາທຸ ພີ່ນ້ອງເນາະ. ໂດຍ ເຂົ້ານ້ຳຈຳປາ ຄືຊິໄດ້ຫຼາຍເຕີບຢູ່ດອກເນາະ. ໂອ້ຍ ມີແຮງແຫຼະ ເຂົ້າກິນ ຄືຊິກິນໄດ້ດົນເຕີບຢູ່ດອກພີ່ນ້ອງ. ໂດຍ ນັ້ນແຫຼະ ປາແດກກໍມີ ກັບຫຼານສອງຄົນເພິ່ນກະ ແຍງຢູ່ໃນນີ້ແຫຼະ ຫຼານ ກິນຫຼາຍໆເດີ ໃຫຍ່ໄວໆ ຫາເງິນຊ່ອຍແມ່ຕູ້. ຢາກແລ້ວບໍ່? ແກະກິນແຕ່ແມ່ຢາກ ບໍ່ ແກະກິນ ບໍ່ທັນໄດ້ຢາກ ບໍ່ທັນໄດ້ຢາກ. ຫາກເວົ້າຄື ເພິ່ນເມືອແລ້ວກໍກິນ ຈັ່ງກິນລູກເອີຍ ຜັກທຽມກໍມີ. ພໍໄດ້ຢູ່ໄດ້ກິນໄປເນາະ ບັນເທົາກັນໄປ ຊ່ອຍກັນໄປ ພີ່ນ້ອງເອີຍ. ໂດຍ. ເອີຍ ນ້ຳຕານ ເນາະ ຄືວ່າບຸນຄ້ຳນ້ຳຍູ້ແຫຼະ ຊ່ຳນີ້ ໃສ່ ໃສ່ເຂົ້າປຽກຈັ່ງໃສ່ໄດ້. ໃສ່ເຂົ້າປຽກ ໃສ່ຜັດຜັກເນາະ. ບໍ່ມີເຂົ້າປຽກໃສ່ບໍ່ໄດ້. ມີຫຍັງວະແມ່? ໝີ່ແດງ ກິນບໍ່ໄດ້ອັນນີ້ຮະ. ໃສ່ໝີ່ກໍໄດ້ເນາະ. ໄດ້ບໍ່ ໃສ່ໝີ່? ໄດ້ ໃສ່ໝີ່ກໍໄດ້. ຂອບອົກຂອບໃຈລູກ. ເບິ່ງແດ່ເພິ່ນຂຽນວ່າແນວໃດ ອ່ານເບິ່ງ ບໍ່ເປັນອ່ານດອກໂຕ. ໂອ້ຍເນາະ ບໍ່ໄດ້ເຂົ້າໂຮງຮຽນບໍ່? ບໍ່ມີຄວາມຊົງຈຳ ຜູ້ໃດຊິເອົາ. ເອົາ ກໍຄືເຫັນນີ້ແລ້ວ ເດັກນ້ອຍ ຄ່ອຍສອນໄປຫັ້ນແຫຼະ. ເດັກນ້ອຍຊ່ຳນີ້ມັນຕ້ອງ ປ.3 ປ.4 ໜຶ່ງມາມັນຕ້ອງກິລິຍາມາລະຍາດ. ບໍ່ໄດ້ຖ້າວ່າຮ່ຳຮຽນໃດ ອັນນີ້ກໍແບບນີ້ແຫຼະ. ຫຼິ້ນລົດຫຼິ້ນ ໂອ້ຍ ເອົາແຕ່ຊິເຮັດຫັ້ນແຫຼະຫັ້ນ. ເຮັດແນວໃດ ຊາວບ້ານນ້ອຍເຂົາຮູ້ເບິດ ບ້ານໃຫຍ່ນີ້ເຂົາບໍ່ຮູ້. ແກະໃຫ້ເພິ່ນຢູ່ ໃຫ້ແມ່ຕູ້ເພິ່ນຢາກ. ເບິ່ງແມ່ຈະໃຫ້ກິນອັນໜຶ່ງໄວ້ກິນກາງຄືນນະວ່າ. ຕົວນີ້ເອົາໄວ້. ກິນອັນດຽວເດີ. ກິນອັນດຽວ. ຜັກທຽມກໍມີອີກ. ມີຄົບເບິດ ມີຜັກທຽມ ທຽມ ຂະໜົມ 2,000 ໄດ້ນີ້. ແມ່ເອົາໄວ້ເນາະນີ້. ເຂົາຂາຍໃນນີ້ນະ. ມາ ເຮົາແກະເອງມາ. ແກະໄດ້ບໍ່? ໄດ້ບໍ່ລູກ? ໂອ້ ແຂ້ວແຫ້ນໂລດເນາະ. ໂອ້ຍ ບໍ່ໄດ້ເຊາະດອກ. ເດ້ ແຂ້ວນີ້. ໂອ້ຍ ແລ້ວມັນຊອດກ່ອນເດີ. ຮູ້ໃຈຂະໜາດເນາະ ອັນນີ້ຈ້ຳກັບເຂົ້ານີ້. ອັນນີ້ໝາກກີ້ນີ້ ນັ້ນແຫຼະ. ເຮົາຈ້ຳກັບເຂົ້າ ກິນກັບເຂົ້າກໍໄດ້. ຄັນເຂົ້າເຈົ້າ ເຮົາຫຸງໃຫ້ໃສ່ ຫຸງເຂົ້າຊິດໃສ່ ແລ້ວໂລດ. ເວລາຫຸງເຂົ້າຫຸງຫຍັງຊິດໃສ່ ກິນແຊບ. ກິນກໍສິ່ງນີ້ ກິນໃຫ້ບໍ່ທັນມັນ. ໂອ້ ຝົນຊິຕົກອີກແລ້ວບໍ່ຈັກເນາະ. ບໍ່ ບໍ່ຕົກ. ຄືຟ້າຫຼັງ ສຽງລົດ ແມ່ນບໍ່? ໂອ້ຍ ສຽງລົດ. ນຶກວ່າຟ້າຫຼັງ. ບໍ່ ບໍ່ ຄືວ່າບໍ່ທັນໄດ້ເຖົ້າເດີ. ໂອ້ຍ ສຽງລົດ. ຕົວນີ້ຫູຝາຍກ່ອນເລີຍເນາະ. ກິນເລີຍລູກ ກິນເລີຍ ຢ່າໄປ. ກິນເລີຍ. ສຽງລົດ ອັນນັ້ນ ລົດ ແມ່ຕູ້ເອົາກ້ອງໃໝ່ກໍໄດ້ນີ້ ຖ້າເພິ່ນຢາກ. ລົດຍາວໆຫັ້ນເດ້. ມັນແລ່ນຕາມທາງເນາະ. ໂດຍ ເປັນທາງເປັນຂຸມຫັ້ນເດ້ ເປັນຫຼຸມເປັນຂຸມ. ແປ້ງນົວອັນນີ້ແຫຼະກິນ. ໄດ້ບໍ່? ມີຄົນເຂົ້າໄປໄວ້ ເອົາໄປມ້ຽນຢູ່ພາຕ້ອງ ລູກເອົາໄວ້ ເອົາໄວ້ຂ້າງຫັ້ນ ໄດ້ແລ້ວ. ໄປເອົາຖ່າຍຮູບເພິ່ນເນາະ. ມີແຕ່ລໍຕິດຕາມເບິ່ງມື້ອື່ນນັ້ນແຫຼະເນາະ ເພິ່ນຊິມາວັດແທກໄວ້ເດີ ເຮືອນເຮືອນຊານຂອງແມ່ຕູ້ເພິ່ນ ພີ່ນ້ອງ. ແມ່ນ. ຫ້ອງນ້ຳນີ້ເຮັດແລ້ວແຕ່ດົນແລ້ວບໍ່ນີ້ແມ່ຕູ້? ເດືອນ 8 ເດືອນ 8 ສາກົນປີກາຍນີ້. ໂອ້ ເດືອນ 8 ພີ່ນ້ອງເອີຍເນາະ. ໄດ້ອັນເຂົ້າໄປຢູ່ບໍ່ແຫຼະ? ໄດ້ໃຊ້ຫຍັງປົກກະຕິຢູ່ບໍ່? ສະເພາະອັນນີ້ຫັ້ນບໍ່ເຄີຍໃຊ້ເຂົ້າ ມີແຕ່ຄົນອື່ນມາມີວຽກມີງານແຫຼະ ເຂົາເຈົ້າຂໍເຂົ້າໃຫ້ເຂົ້າ. ເປັນຈັ່ງໃດຄືວ່າບໍ່ເຂົ້າ? ບໍ່ໄດ້ ແພງ ບໍ່ ແພງ ແພງໄວ້ໃສ່ເຄື່ອງໃສ່ຂອງ ບັດແລ້ວວຽກແລ້ວງານ ມັນຍັງຊິແພງ ບັດຜູ້ອື່ນບັດມາວ່ານັ້ນໃຊ່ບັດນີ້ ຢາກິນບໍ່ໄດ້ ຢາ ມັນບໍ່ມີບ່ອນໄປ. ໂອ້ຍ ຊ່າງວ່າ ອັນສະເພາະແມ່ນີ້ບໍ່ອຶດດອກປ້ານະ. ໂອ້ຍ ຊ່າງວ່າແຫຼະແມ່ຕູ້. ແມ່ນຫັ້ນແຫຼະ. ຊ່າງວ່າໄດ້ແຕ່ໃດໄດ໋ ແຕ່ເບົາກໍຈະພຸ້ນ ໄປບ່ອນອື່ນພຸ້ນໄດ໋. ຫ້ອງນ້ຳ ຫຼືວ່າມັນຍັງບໍ່ທັນໄດ້ມີນ້ຳບໍ່? ນ້ຳຍັງບໍ່ສະດວກບໍ່? ຕອນນັ້ນກໍບໍ່ມີນ້ຳ ມີນ້ຳກໍບໍ່. ຊ່າງວ່າ ບໍ່ດອກ ມີນ້ຳກໍບໍ່ເຮັດນັ້ນ ເສຍດາຍບໍ່? ຢ້ານມັນເປັນກັບຢ້ານດິນແມ່ນຫຍັງແດ່ເດ້ ມັນເປັນຫອມເນາະ. ພໍໄດ້ໃສ່ຢາກເຮັດຫັ້ນເຮັດນີ້ນະ. ໂອ້ຍ ເພິ່ນມາເບົາມາໜັກໃສ່ກໍຍາມນີ້ແລ້ວ ວິດນີ້ແລ້ວກໍເບິດແລ້ວ. ເບິ່ງເຂົ້າເປັນຫຍັງວ່າ ເບິ່ງເຂົ້າ ແລ້ວກໍບໍ່ມີຫຍັງດອກ ວິດນີ້ແລ້ວກໍໄດ້. ແລ້ວເພິ່ນກໍບໍ່ໄດ້ມາເຂົ້າອີກແລ້ວບັດນີ້. ເຮັດຈັ່ງໃດຊະພີ່ນ້ອງເອີຍເນາະ ມັນກະຫ້ອງນ້ຳຫ້ອງ ໃນແບບແພງນະ ກໍຊິວ່າກໍໄດ້ ເພິ່ນແພງ ບັດຫັ້ນນີ້ພໍໄດ້ຊົນຫັ້ນນະ. ໂອ້ຍ ສາວ ດີແມ່ ບໍ່ແມ່ນເວົ້າໄດ໋ ບໍ່. ບັດນ້ຳບັດໃນ ນ້ຳນີ້ເອົາໃສ? ນ້ຳຈະມາສົ່ງບໍ່? ອັນນີ້ຕົ້ມນ້ຳຝົນ ກິນນ້ຳຝົນ. ໂອ້ ກິນນ້ຳຝົນບໍ່? ໂດຍ ໃຜມາສົ່ງ? ແຕ່ວ່າເພິ່ນຈະວ່າມີລົດ ຈະວ່າມີລົດມີຫຍັງເພິ່ນເຂົ້າມາຊີ້. ບໍ່. ຕົ້ມນ້ຳຝົນກິນຫຍັງ ຕົ້ມນ້ຳຝົນກິນ. ກະຖັງກໍຍັງບໍ່ທັນມີບໍ່ປະຕູ? ມີແລ້ວ ມັນແຕກແລ້ວເດ້. ເດ້ ກະຖັງໃນຂ້າງ ບໍ່? ໂອ້ຍ ກະຖັງໃໝ່ໆນີ້ແຫຼະ ຕອນເຮັດເຮືອນຕັ້ງແຕ່ນີ້ແຫຼະ ກະຖັງແຕກເບິດ ເພິ່ນເອົາໃຊ້ເດ້. ເພິ່ນເອົາມາໃຊ້ມີຫຍັງເດ້. ແຕກເບິດ ໄປສັງເບິດ ກະຢ່າມັນ. ເປັນແນວນັ້ນແຫຼະ. ແຕ່ເກົ່າກໍກະຖັງນີ້ແຫຼະ ຕົ້ມກິນນີ້ແຫຼະ ຕົ້ມເອົາ. ຕອນນັ້ນ ປາກະປ໋ອງກ້າແມ່. ຫຍັງ? ປາກະປ໋ອງກ້າ. ກະປ໋ອງກ້າໃສ? ເນຍ ນົມເຂົາຍັງມີຢູ່. ກິນຢູ່ເບິດຄັກກິນດີດອກເນາະ. ອີ່ມບໍ່? ອີ່ມບໍ່? ໂອ້ຍ ກາຍໄປອີ່ມ ເຄິ່ງໜຶ່ງກໍຍັງອີ່ມ. ກົບຂຽດກ້ານໄວ້ພີ່ນ້ອງເອີຍ. ໄປຊະແນວນັ້ນເດີແມ່ຕູ້ເດີ ເນາະ ກະຢູ່ດີມີແຮງ ຂອບອົກຂອບໃຈຫຼາຍໆເດີ ຖືກເລກຖືກເບີໃຫ້ເຈົ້ານະ ບ່າວແສງເອີຍ. ມາ ຕູ້ຂໍໄມກ່ອນ. ຂອບໃຈທາງແມ່ຕາເພິ່ນພີ່ນ້ອງເອີຍເນາະ ຊື້ເຂົ້າຊື້ນ້ຳມາໄວ້ໃຫ້ແມ່ຕູ້ເພິ່ນ ພໍໄດ້ຢູ່ໄດ້ກິນນັ້ນແຫຼະ. ຫ້ອງນ້ຳເພິ່ນກະບໍ່ຄ່ອຍໄດ້ໃຊ້ພີ່ນ້ອງ ແມ່ຕູ້ເພິ່ນກະໄດ້ເນາະ ແພງ. ເອົາ ກະໂອເຄເລີຍພີ່ນ້ອງເດີເນາະ ສຳລັບຄລິບນີ້ກະຊື້ເຂົ້າຊື້ນ້ຳມາມອບໃຫ້ທາງແມ່ຕູ້ແກ້ວເພິ່ນພີ່ນ້ອງເອີຍເນາະ ກະກັບສອງຄອບຄົວມື້ນີ້ເນາະ ຊື້ມາໃຫ້ເພິ່ນຢູ່ຕິດກັບບ້ານນ້ອງແຕນີ້ແຫຼະພີ່ນ້ອງເອີຍເນາະ ບ້ານໃກ້ເຮືອນຄຽງກັນ. ກະມີແຕ່ຂອບອົກຂອບໃຈ ຂອບບຸນຂອບຄຸນທາງອັນແມ່ຍາຍຕາຫຼາຍໆເນາະ ຂໍໃຫ້ຢູ່ດີມີແຮງພີ່ນ້ອງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີແມ່ເດີເນາະ. ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເນາະ ຂໍໃຫ້ໄດ້ບຸນຫຼາຍໆພີ່ນ້ອງເນາະ ທີ່ວ່າໄດ້ຊົດຊ່ອຍເຂົ້າມາ ຊື້ເຂົ້າຊື້ນ້ຳ ພໍໄດ້ບັນເທົາ ພໍໄດ້ຢູ່ໄດ້ກິນໄປເນາະ ໃຫ້ຢູ່ດີມີແຮງ ທາງແມ່ເພິ່ນກະພີ່ນ້ອງເອີຍເນາະ. ເອົາ ສຳລັບມື້ນີ້ລຳລາໄປກ່ອນແລ້ວເນາະ ມື້ໜ້າມື້ໃນພົບພໍ້ກັນໃໝ່ພີ່ນ້ອງ. ສຳລັບມື້ນີ້ ສະບາຍດີ.